ໜາວແລ້ວໃດ ໜາວແລ້ວ. ເອີຍ ຄັນມີຜູ້ຢາກໄດ້ກໍຟ້າວມາໄດ້ ໜາວແລ້ວກໍ ໜາວແລ້ວຢາກໄດ້ເດ້ ຍາມໜາວ. ຍາມຮ້ອນບໍ່ຢາກໄດ້. ເອີ ຍາມຮ້ອນກໍຢາກໄດ້ຄືກັນ. ຍາມ ຢາກໄດ້ແຕ່ຍາມໜາວ. ບໍ່ມີແຕ່ເພິ່ນມັກເນາະ ຍາມຮ້ອນຍາມໜາວກໍເອົາໝົດເນາະ. ປອກໜໍ່ໄມ້ພີ່ນ້ອງເອີຍ ຜູ້ກອງພູນໆຢູ່. ອໍ ຄົນປອກກະຈັ່ງແມ່ນງາມ ວ່າເນາະ ຈັ່ງແມ່ນ ຈັ່ງແມ່ນງາມຄັກ ຖືກສະເປັກຜູ້ບ່າວໄດ້ເນາະ. ກິນໄປຊັ່ງຊຸມື້ນີ້ບໍ່? ກິນຫຍັງ? ກິນແຕ່ຊີ້ນ ກິນແຕ່ຫຍັງບໍ? ກິນແຕ່ຊີ້ນບໍ? ສະບາຍດີ ສະບາຍດີ ສະບາຍດີເດີ ເອື້ອຍສັນ. ສະບາຍດີ. ເພິ່ນມາຫາໜໍ່ໄມ້ພີ່ນ້ອງ. ໂອ້ ໜໍ່ໄມ້ກໍກອງພູນໆຢູ່ພຸ້ນ. ພາສາວສັນມາຫາໜໍ່ໄມ້. ຢາກຊິແກງໜໍ່ໄມ້ນະ. ວ່າຊິແກງຕອນໃດນີ້ຮະ? ບໍ່ໄດ້ແກງມື້ນີ້ ກໍມື້ອື່ນ. ມັນຊິແຊບບໍ່ແກງມື້ອື່ນ? ມັນກໍເປັນໜໍ່ໄມ້ຄ້າງຄືນແຫຼະ. ເມື່ອກໍຕົ້ມມ້ຽນເນາະ. ຕົ້ມມ້ຽນບໍ່? ຕົ້ມມ້ຽນໃສ່ຕູ້ເຢັນໄວ້ເນາະ. ແມ່ນ ຕົ້ມໃສ່ຕູ້ເຢັນມ້ຽນເນາະ. ເຮັດຫຍັງຊຸມື້ນີ້? ບໍ່ໄດ້ເຮັດຫຍັງ. ຄືບໍ່ເຫັນໜ້າເຫັນໂໜດ? ບໍ່ໄດ້ໄປໃສເນາະ. ບໍ່ເຫັນເລີຍເນາະ. ແກະຊ່ອຍສາວສັນກ່ອນເດີບັດນີ້. ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ສາວສັນເພິ່ນຢູ່ເຮືອນ ເພິ່ນຫາກະແລ້ວເຂົ້າ ແມ່ນບໍ່? ສາວສັນ ຫາກະແລ້ວເຂົ້າຕິ? ເອີ ກະແລ້ວ ໄປ ສິບທິດແລ້ວ ສິບສອງ. ໂອ້ ແຕ່ກໍບໍ່ໄດ້ໄປໃສຫັ້ນນະ ຢູ່ແຕ່ເຮືອນຫັ້ນນະ. ຈະໄປກໍບໍ່ຈັກທາງໄປ ວ່າຊິໄປຫຼິ້ນໄປຫຍັງຫັ້ນນະ. ບໍ່ຈັກທາງໄປ. ແມ່ນ ລາວກໍເລີຍຢູ່ເຮືອນ. ໂອ້ຍ ບໍ່ຈັກທາງໄປ ເຈົ້າບໍ່ໂທຖາມ ແຕ່ທາງນີ້ຊິໄປທາງໃດ? ເອົ້າ ໂທໄດ້ເນາະ ໂທຫາກໍບໍ່ໄດ້. ສະໜຸກ ເຈົ້າໄປໂທຫາຂ້ອຍບໍ່ໄດ້ເປັນຫຍັງ? ຈັກແລ້ວ ບໍ່ໄດ້ເປັນເພື່ອນກັນເນາະ ເພິ່ນອັນນັ້ນເລີຍ ໂທຫາບໍ່ໄດ້. ໂທຫາເຈົ້າ ເຟສມັນກໍມີ ຍັງເຟສຍັງຢູ່ ຍັງເປັນຫຍັງ? ໂທບໍ່ໄດ້. ປັດຈຸບັນນີ້ນັ້ນ ແຕ່ຫຼັງເປີດຄລິບມາ ຫຼືວ່າໄມ່ໄດ້ຖ່າຍຄລິບມາດົນເຕີບນີ້ ມີຄົນທັກເຂົ້າມາຫາທາງເຈົ້າຢູ່ບໍ່ເອື້ອຍສັນ? ເອີ ບໍ່ມີຄົນທັກມາເລີຍ. ຫຼັງຈາກຫ່າງຫາຍກັນເນາະ 4-5 ເດືອນ ທີ່ວ່າສາວສັນເພິ່ນໄມ່ໄດ້ອອກຖ່າຍຄລິບ ມາບັດນີ້ກໍຄືແລ້ວໄຮ່ແລ້ວນາ ແລ້ວເຂົ້າແລ້ວນ້ຳ ກໍຄືອອກມາຖ່າຍຄລິບປົກກະຕິແມ່ນບໍ່? ເຂົ້າກອງຄືເກົ່າເດ້. ເຂົ້າກອງຄືເກົ່າ. ແຕ່ກີ້ບໍ່ໄດ້ເຂົ້າກອງດົນເຕີບ. ຄືວ່າ ຕອນນັ້ນທີ່ບໍ່ເຂົ້າກອງຫັ້ນ ເຮັດໄຮ່ເຮັດນາເນາະ. ເຮັດໄຮ່ເຮັດນານີ້ ແລ້ວກໍເລີຍໄມ່ມີເວລາບໍ່? ແມ່ນ ບໍ່ມີເວລາ. ຄືວ່າເຫັນໃນຄລິບອັນກ່ອນນັ້ນນະ ທາງເອື້ອຍສັນໄປຢ້ຽມອັນພໍ່ຕູ້ບໍ່? ພໍ່ຕູ້ກ້ອນບໍ່? ໄປຢ້ຽມຕູ້ກ້ອນ. ໄປຈັບຂາເພິ່ນຢູ່ບໍ່? ບໍ່. ຄືບໍ່ຈັບເບິ່ງນະຂາເພິ່ນ? ບໍ່ໄດ້ຈັບ. ດຽວນີ້ເພິ່ນເປັນອັນເລີ ໄຄແນ່ແລ້ວບໍ່? ໄຄແລ້ວ ເພິ່ນເຊົາແລ້ວດຽວນີ້. ເພິ່ນເປັນຫຍັງ? ລົດທັບ. ລົດຕຳຫຼືລົດລົ້ມ? ລົດລົ້ມ ມັນທັບ. ເອີ ລົດທັບ. ລົດເຕັງແລ້ວ. ລົດວີໂກ້ບໍ່? ລົດມໍເຕີໄຊ. ອ້າວ ລົດມໍເຕີໄຊ. ບໍ່ມີວີໂກ້. ອ້າວ ບໍ່ມີໃຫ້ລາວຊື້ແຕ່ດົນແລ້ວແມ່ນຕິ? ລາວ ໂອ້ ວີໂກ້ບໍ່ໄດ້ທັບດອກເນາະ ຄັນວີໂກ້. ຢ່າວ່າມັນລົງທາງຈະແຂງ ວີໂກ້ລົງທາງຈະແຂງ. ແລ້ວລາວເຮັດຫຍັງໃນຊຸມື້ນີ້ເນາະ? ລາວໄດ້ເຂົ້າຫຼາຍຢູ່ບໍ່ປີນີ້ຕູ້ກ້ອນ? ບໍ່ໄດ້ຖາມບໍ່? ຕອນໄປຫັ້ນກໍເພິ່ນຍັງບໍ່ທັນໄດ້ປັ່ນເນາະ. ເພິ່ນກ່ຽວແລ້ວລະ? ກ່ຽວແລ້ວ ແຕ່ຍັງບໍ່ທັນໄດ້ປັ່ນຕອນຂ້ອຍໄປນະ. ຈັກບໍ່ຕັດໃຫ້ເພິ່ນ? ຕ້ອງຊິແມ່ນນະ. ລາວຈ້າງ ຈັກ ຈ້າງ ເງິນຈ້າງ ເອົາງົວຈ້າງໂຕໜຶ່ງ. ໂອ້ ຊິມີສຽງຢູ່ບໍ່? ຢູ່ໄກແທ້ເນາະ ຊິບໍ່ມີສຽງນະ ມັນໄກໂພດ. ດຳກໍຈ້າງໂຕໜຶ່ງ. ສຽງບໍ່ເຂົ້າແນ່ໆ ເລື່ອງຂອງຂ້ອຍ ສຽງບໍ່ເຂົ້າໂລດ. ກໍຄືແບບເອັຟຊີໂຕເພິ່ນເຄີຍແຊັດເຄີຍອັນນັ້ນນະ ກໍໄມ່ໄດ້ໂທມາຫຼິ້ນເລີຍບໍ່? ກໍໂທປົກກະຕິ ເຄີຍແຊັດກ່ອນຫັ້ນນະ. ກໍມີຄົນຖາມເຂົ້າມາຫຼາຍຢູ່ໄດ໋ວ່າ ສາວສັນໄມ່ຖ່າຍຄລິບແລ້ວໄມ່ອອກຄລິບນີ້ຫັ້ນນະ ມີຄົນຢາກມາຫຼິ້ນນຳ. ເປັນຫຍັງເນາະ? ເປັນຈັ່ງໃດບັດນີ້? ກໍເປີດຊ່ອງທາງຄືເກົ່າບໍ່? ເປີດຄືເກົ່າ ມາຫຼິ້ນໄດ້. ຄັນຫຼິ້ນໄດ້ແລ້ວຈະໄປຫຼິ້ນໄດ໋ ຕໍ່ໄປນີ້ໄດ໋ ຊິໄປຫາໄດ້ມື້ນີ້ໄດ໋ ວ່າຊິໄປຫາ ເພິ່ນວ່າ ໂອ້ຍ ຂີ້ຄ້ານເຂົ້າກ້ອງແລ້ວວ່າ ຜູ້ບ່າວບໍ່ໃຫ້ເຂົ້າກ້ອງວ່າ ມັນແມ່ນຄວາມຈິງບໍ່ ຫຼືບໍ່ເຂົ້າເອງ? ບໍ່ເຂົ້າເອງແຫຼະ ບໍ່ເຂົ້າເອງບໍ່? ທ່ານຈະແກງເອງບໍ່ໜໍ່ໄມ້ນີ້? ແມ່ນ ແກງເອງ. ດຽວໂສດຢູ່ເດ້ເນາະ ໂສດຢູ່ບໍ່ FC? ເພິ່ນຊິແກງສູ່ຜູ້ບ່າວເພິ່ນກິນບໍ່? ບໍ່ ໂສດຢູ່ບໍ່ເຈົ້າຂອງໜໍ່ໄມ້? ເອົາ ກະຊວນກັນ ຊິໄປກິນກະໄປ ໄປໄດ້ປົກກະຕິແມ່ນບໍ່? ໄປກິນກະໄດ້. ຄືບໍ່ໂທບອກຕົວກ່ອນມາກິນນຳແດ່? ລາວກໍຢາກກິນແກງໜໍ່ໄມ້ຢູ່ເນາະ. ລາວບໍ່ມາດອກ ຕົວກ່ອນນະ. ໂອ້ ປານ້ອງລາວເນາະ ນ້ຳບົກແລ້ວປານນີ້ເນາະ. ຈັກ ຊິຫຼາຍເດ້ ລາວລ້ຽງຫຼາຍເດ້ປີນີ້ລາວວ່າ ປ່ອຍປາຫຼາຍນະ. ກໍຍັງບໍ່ຮູ້ວ່າບົກບໍ່ ຫຼືບໍ່ບົກ ໄປແຕ່ເຫິງລະ. ລົມນະນີ້ ເອົ້າ ຊິບົກແລ້ວ ໄປທຳປະ ຍອດມັນປະມານນັ້ນອອກບໍ່? ຂ້ອຍກໍບໍ່ ຂ້ອຍບໍ່ໄດ້ເອົາອອກຄັກແນ່. ເຈົ້າອອກແບບໃດ? ອີ ເຈົ້າຄືບໍ່ລົງສອນກຸ້ງກ້ອຍກິນແດ່? ໂອ້ ນ້ຳພຽງຄໍນະ ໄປຢູ່ລົງ. ຊາວສັ້ນຈະກິນກ້ອຍກຸ້ງ ພໍ່ແມ່ພີ່ນ້ອງ. ກິນກ້ອຍກຸ້ງເດ້ ລ່າສຸດ ນ້ຳຫຼາຍວ່າໄດ້ ໜໍ່ໄມ້ກໍຈະແກງ ກຸ້ງກໍຈະກ້ອຍບາດນີ້. ອັນນີ້ມັນຕາຍສະອາວວ່າ ເປັນຫຍັງ ໂຕແຂງໆ ເອົາໄດ້ບໍ່? ແຂງກະເດເລີຍນະ. ມັນແຂງ ມັນກະບໍ່ນັ້ນນະ. ຫາແລ້ວ ຕອນຖ່າຍໄມ່ໄດ້ຫາເນາະ ໄມ່ໄດ້ອັນ ຕອນຫາໄມ່ໄດ້ຖ່າຍເອີ້ນ FC ເບິ່ງ. ດຽວປອກແລ້ວກໍຖ່າຍຕອນຫາອີກຕໍ່ໄປນີ້ ເພີ່ມອີກໜ້ອຍໜຶ່ງກໍໄດ້. ເພາະວ່າຕອນນີ້ກໍເອື້ອຍສັ້ນເພິ່ນເປາະໜໍ່ໄມ້. ໄມ່ໄດ້ເຫັນດົນເພິ່ນກໍງາມຂຶ້ນເນາະ. ຄືເກົ່າແລ້ວ ຄົນຄືເກົ່າເນາະ. ໜໍ່ໄມ້ ໄດ້ຈັກສອບເຂົ້ານາປີນີ້? ແມ່ ດຳ 100 100 ປາຍນະ. ໂທ້ ດຳ 100 ໄດ້ຫຼາຍເລີຍເຂົ້າ. ທົ່ງດຽວບໍ່? ທົ່ງດຽວ. ເຮັດນາກໍແລ້ວແລ້ວເນາະ ບາດນີ້ໜຸ່ມທັງເລີຍເດ້ ຢ່າມາວ່າຊັ້ນ. ມີແຕ່ຜູ້ບ່າວດຽວນະ. ຍັງໄມ່ມີຜູ້ບ່າວ. ແມ່ນ. ໃນໃຈຈະໄດ້ທາງເດີບັດນີ້? ທາງໃດກໍເອົາໄດ້ເບິດ. ທາງໃດກໍເອົາໄດ້. ແມ່ນ ຮັບໄດ້ເບິດ. ຖ້າເພິ່ນມານີ້ກໍຄືມາໄດ້ໂອເຄປົກກະຕິ. ເອົາບໍ່ຄົນຂະເໝນ? ຂະເໝນກໍເອົາ. ນາກໍແລ້ວແລ້ວເນາະ. ເຂົ້າກໍຂຶ້ນເລົ້າຂຶ້ນເຫຍ່ແລ້ວ ບັດນີ້ເດືອນ 12 ແລ້ວ ບັດນີ້ອອກພັນສາແລ້ວ. ບ້າ ໜາວແລ້ວໃດ໋. ໜາວແລ້ວ. ເອີຍ ຄັນມີຜູ້ຢາກໄດ້ກໍຟ້າວມາໄດ້ ໜາວແລ້ວກໍ ໜາວແລ້ວຢາກໄດ້ເດ້ ຍາມໜາວ. ຍາມຮ້ອນບໍ່ຢາກໄດ້. ເອີ ຍາມຮ້ອນກໍຢາກໄດ້ຄືກັນ. ຍາມຢາກໄດ້ແຕ່ຍາມໜາວ. ກໍເປັນແຕ່ເພິ່ນມັກເນາະ ຍາມຮ້ອນຍາມໜາວກໍເອົາໝົດເນາະ. ປອກໜໍ່ໄມ້ພີ່ນ້ອງເອີຍ ຜູ້ກອງພູນໆຢູ່. ຄົນປອກກະຈະແມ່ນງາມ ວ່າເນາະ ຈະແມ່ນງາມ ຈະແມ່ນງາມຄັກ ຖືກສະເປັກຜູ້ບ່າວໄດ້ເນາະ. ກິນໄປຈັ່ງຊຸມື້ນີ້ບໍ່? ກິນຫຍັງ? ກິນແຕ່ຊີ້ນ ກິນແຕ່ຫຍັງບໍ່? ກິນແຕ່ຊີ້ນບໍ່? ເຮັດໄດ້ ກິນແຕ່ຊີ້ນໝູຊີ້ນຄວາຍບໍ່? ເຈົ້າຈັ່ງງາມ ເຈົ້າຈັ່ງ ດຽວຊິຖາມໄດ້ ກິນຫວາຍເກືອຈັ່ງງາມ. ຍັງໃນຕົວປອກບໍ່ປອກ? ກິນຫຍັງກໍກິນ ກິນຈ້ຳແຈ່ວມັນຫຍັງໄປແລ້ວເນາະ ກິນກັບປູແປ້ງແລ້ວເນາະ. ແຈ່ວປາບໍ່ ເປັນໄດປາປີນີ້ໃຫຍ່ຢູ່ບໍ່? ເບິດແລ້ວປາ ນ້ຳໜອງຂ້ອຍຊິບົກແລ້ວ. ວ່າໝົດໄວແທ້ ນ້ຳມັນອັນ ຕື່ມ ຫາກໍແລ້ວ ເຂົ້ານີ້ກໍປາໝົດແລ້ວ. ເປັ່ງມັນຢູ່ໃດ ມັນບໍ່ມີປາໃດ ມັນເບິດໃດ. ໃຊ່ວ່າຕອນນັ້ນປາຫຼາຍແທ້ ຫວາ? ຫຼາຍ ຂ້ອຍປ່ອຍຫຼາຍ ມັນໄປຊ່ວງຝົນຕົກຫວ່າງໃດນີ້ ຕົກໄປຖືກແຍງຄັນໜອງຂາດ. ເຈົ້າຄືມີຫາຜູ້ບ່າວມາປ້ານຊ່ອຍ? ກໍຢາກໄດ້ຢູ່ ກໍບໍ່ມີຜູ້ບ່າວມາປ້ານຂະນອງ ຢາກໄດ້ໄປປ້ານຂະນອງ ຂະນາ ລະຫວ່ານເອົາ ລະຫວ່ານເອົາ ຫາໝູ່ຫຼາຍ ໆ ຫວ່ານໄປເດ້ເນາະ ຫວ່ານ FC ຫັ້ນແຫຼະ ລະຫວ່ານ FC ຫຼາຍຄົນ ໄປປ້ານຂະນາຊ່ອຍ ຂາເປັດຂາໄກ່ ທີ່ລະມັກເອື້ອຍສັ້ນ ແລ້ວກໍຫວ່ານ ຫວ່ານມາປ້ານຂະນອງຊ່ອຍຊາວສັ້ນແດ່. ລະຫວ່ານເອົາກໍໄດ້ນະ ເພິ່ນເຍີນຂ້າເປັດໃຫ້ກິນ ເປັດຫຼາຍເຈົ້າເນາະ. ມື້ເລີອັນນີ້ປ້ານຂະນອງນະ ປ້ານຍາມນີ້ກໍໄມ່ໄຫວແລ້ວເນາະ FC ເພິ່ນກໍເຈັບມືແລ້ວ. ປ້ານຍາມນີ້ແລ້ວດິນອ່ອນຢູ່ ອ່ອນເລີຍແຂງກັງໆຢູ່. ເຄີຍ ມັນຍັງອ່ອນເນາະ ຕອນນີ້ຍັງອ່ອນຢູ່ ກໍຮອດເດືອນ 4 ເດືອນ 5 ເຈົ້າເດີ. ຫາກບໍ່ແຂງໂດຍດິນຊາຍເນາະ ເຂດນັ້ນເນາະ ດິນຊາຍ ມັນເປັນດິນຊາຍບໍ່ແຂງດອກ ມັນຄືດິນທາງເຮົາດິນໜຽວ. ດິນຊາຍ ຊາວສັ້ນເນາະ ເຈີໜຸ່ມທາງເລີເດ້ມາປ້ານຊ່ອຍ. ເປັດນີ້ລ້ຽງໄດ້ຢູ່ບໍ່ເປັດນີ້? ເ ຫຼາຍຢູ່. ບໍ່? ໂສດນີ້ຈັກປີແລ້ວ ໂສດນີ້ບໍ່? 7 ປີ 8 ປີແລ້ວ. 7-8 ປີ. ແມ່ນ. ຍັງມີຜູ້ເອົາຢູ່ເດ້. ຈົນລືມວ່າຕົວເອງໂສດເດ້ເນາະ. ແມ່ນ ລືມວ່າຕົວເອງໂສດເລີຍ. ໂສດມາດົນ ລືມວ່າເຄີຍມີຜົວຜ່ານມາບໍ່ ລືມຄາວເລີຍ. ລູກສາວກໍຈົນໄດ້ລູກເຂີຍແລ້ວບໍ່? ຍັງ. ຍັງບໍ່? ຍັງບໍ່ໄດ້ລູກເຂີຍເລີຍ. ລູກສາວຂ້ອຍນະ. ຮະ? ລູກສາວກໍໂສດ ແຕ່ແມ່ກໍຍັງບໍ່ໄດ້ ລູກສາວຍັງບໍ່ໄດ້ແລ້ວ. ຢ້ານວ່າລູກສາວອອກກ່ອນແມ່ເນາະ. ສາວຍັງມາໂຮງຮຽນເຂົາ. ຢ້ານວ່າໄດ້ລູກສາວອອກກ່ອນແມ່. ເຫັນຢູ່ສາວສັ້ນ ຄັນເອົາກໍສາວສັ້ນແຫຼະຊິເອົາກ່ອນລູກ. ບໍ່? ແມ່ນ ພີ່ເດີມາທັນກໍໄດ້ນະ ເດືອນ 12 ນີ້. ອາໄສຜູ້ບ່າວ ຜູ້ບ່າວຕອນນັ້ນເດ້ຊະ ເປັນຈັ່ງໃດ? ບ່າວຕອນໃດ? ຕອນທີ່ວ່າເພິ່ນມາໃຫ້ຖ່າຍຄລິບຖ່າຍຫຍັງ. ສາວສັ້ນເອງຕິ? ຮະ? ຄືວ່າເຫັນໂທບອກສາວນົກຢູ່ວ່າເພິ່ນຈະພັກຜ່ອນບໍ່? ແຕ່ວ່ານຶກວ່າຜູ້ບ່າວວ່າໃຫ້ຖ່າຍໃຫ້ພັກຜ່ອນກ່ອນ. ຜູ້ບ່າວຫຶງຢູ່ຕອນນັ້ນ ບໍ່ແມ່ນບໍ່? ເວົ້າຊື່ໆຕິ. ສາວສັ້ນປັ່ນແລ້ວ. ເວົ້າຊື່ໆແຫຼະ. ຢ່າພັກຜ່ອນວ່າຊ່ວງນັ້ນດຳໜ້າເນາະ ລົກກ້າເມື່ອຍ. ບັດນີ້ແລ້ວໜ້າແລ້ວ ສະໜຸກນີ້ແລ້ວ ລາກເພິ່ນໄປບັດນີ້. ໄປໃສ? ໄປໄດ້ໝົດ ພໍພຽງແຕ່ເພິ່ນ ຊວນອັນສະໜຸກໄປຫຼິ້ນຊຸຍຢູ່ມື້ ເພິ່ນຊວນສະໜຸກໄປ ແຕ່ສະໜຸກ ຢາກໄປຊຸຍເດ້ ຊວນໄປຫຼິ້ນ ລົມໆນີ້ສະໜຸກໄມ່ໄຫວຂັບລົດໄກໂພດ. ໄປກັບມັນເຊົາລົມກ່ອນ ນັດກັນນະ ຊິໄປນຳ. ເພາະວ່າບ້ານສະໜຸກກັບບ້ານສາວສັ້ນກໍໄມ່ໄດ້ໃກ້ກັນ. 200 ໂລ. 200 ໂລ. ຄົນລະທະວີບເນາະ ໄກອີ່ຫຼີໃດ. ຊວນກັນຢູ່ມື້ນະ ຊວນວ່າໄປຫຼິ້ນຊຸຍວ່າ. ໄປຊ່ວງນີ້ໜາວ ໜາວຢູ່ ຊຸຍລົມແຮງຂະໜາດໃດ ບໍ່ມີຕົ້ນໄມ້ບັງ. ກໍນ້ຳບຸບບຸບປັນທະເລມັນເຮັດ. ລົມໄປເບິ່ງ ລົມແຕ່ໄມ່ໄດ້ຄົບບໍ່? ລົມແຮງເລີຍ. ລົມແຕ່ບໍ່ໄດ້ຄົບເນາະ ລົມແຕ່ບໍ່ໄດ້. ນີ້ຍາວ ບັດນີ້ງາມເລີຍ ນີ້ຍາວ. ຄືວ່າໄດ້ຍິນຂ່າວວ່າສາວສັ້ນຈະໄປເຮັດງານບໍ່? ແມ່ນ. ເຮັດງານຈະເອກ ງານ ຈັກໜ່ອຍໄປເຮັດງານແລ້ວຊິບໍ່ໄດ້ໄປອັນ ໄປໃສ ເລາະຫັ້ນນະ ຊິບໍ່ໄດ້ໄປຫຼິ້ນຊຸຍ ຄືຢາກໄປຫຼິ້ນຊຸຍກ່ອນ. ອັນໄປເຮັດງານນີ້ກໍຄືແບບວ່າວັນເສົາວັນທິດນີ້ກໍຖ່າຍຄລິບໄດ້ປົກກະຕິແມ່ນບໍ່? ແມ່ນນະ. ໄປເຮັດງານໃນບ້ານໄວ້ເມືອງເຮົາເອງນີ້. ງານຫຍັງ? ງານກອງ ງານຕັດຫຍິບ. ຕັດຫຍິບຢູ່ສວນ ຢູ່ເຊໂນນີ້ແຫຼະ. ເສົາອາທິດແລ້ວມາບ້ານ? ມາທຸກມື້. ມີລົດນຳສົ່ງບໍ່? ໂອ້ ມີສວນສະ ໜຸກ ຫາກໍຈະເລີ່ມໄປນີ້ບໍ່? ຍັງວັນທີ 3. ຫາກໍເປີດນີ້ບໍ່? ຫາກໍຮັບຄົນນີ້. ແມ່ນ. ພໍແລ້ວບໍ່ຄົນ? ຍັງ. ເຂົາເອົາແຕ່ຜູ້ຍິງບໍ່? ຜູ້ຊາຍກໍເອົາຈ້າ. ຜູ້ສາວໄປເຮັດຫຍັງ? ຜູ້ຊາຍ ເອົາ ມັນຍອມມັນນີ້ນະ. ຈັກໄປເຮັດຫຍັງແລ້ວ ຂ້ອຍກໍຍັງບໍ່ຮູ້. ຜູ້ສາວນັ້ນຈະໄປເກັບຂະຫຍະເນາະ ໄປເກັບ ທຳຄວາມສະອາດເນາະ. ສາວສັ້ນແຫຼະໄປກ່ອນ ສາວສັ້ນມີສວນສະໜຸກໄປນຳໄດ້ບໍ່? ທຳຄວາມສະອາດ. ສວນສະໜຸກໄປນຳກັນແຫຼະ. ເຂົາຊິເອົາຢູ່ບໍ່ເນາະສະໜຸກນີ້? ກໍຍັງບໍ່ຮູ້ນະ ຍັງບໍ່ຮູ້ເຂົາຊິເອົາຫຼືບໍ່ ຍັງບໍ່ຮູ້. ໄມ່ອອກຄລິບຕັ້ງແຕ່ດົນແລ້ວ ສະໜຸກກໍຈົນລືມຂ່າວ. 5-6 ເດືອນແລ້ວໄດ໋ ໄມ່ອອກຄລິບ. ບ່າວພອນຊວນໄປຫາຢູ່ ຊຸມເຈົ້າວ່າໄປນະ ໄປຫຼິ້ນນຳສາວສັ້ນ. ມື້ນັ້ນ ມື້ຈັກມື້ຈັກໄປຢູ່. ຖ້າໄປຊຸຍກໍໄປຊ່ວງນີ້ເນາະ. ແມ່ນ ໄປເຮັດງານແລ້ວ ວັນທີ 3 ສາວສັ້ນຈະໄປເຮັດງານໄດ໋. ວັນທີ 3. ແມ່ນ. ວັນທີ 3 ເດືອນໜ້ານີ້. ວັນທີ 3 ຈັກໜ້ອຍ ເດືອນຈະເນາະ ຈະມານີ້. ເຫັນເພິ່ນໂທຫາສະໜຸກຢູ່. ກໍໄດ້ຮັບເຈີກັນຢູ່ໂຊຍແລ້ວ ຈະລົງໄປພຸ້ນ. ຄ່ະ ໄປກໍໄປຊ່ວງນີ້ແລ້ວ. ໜາວແລ້ວເດີບັດນີ້. ໜາວກໍສະໜຸກກໍໄມ່ໄຫວຂັບລົດນີ້. ມື້ວັນເສົາວັນທິດກໍຊິມາບ້ານກ້ານາແຊງ ບໍ່ໄປຫຼິ້ນນຳ. ເຮັດນາແຊງຢູ່ໃສ? ບ້ານໜອງກະລອງ. ໂອ້. ສາວສັ້ນເຮັດນາແຊງບໍ່ປີນີ້ນະ? ເຮັດນາແຊງອີກ. ເຮັດນາແຊງ. ເຮັດແທ້ ປະຕູມັນຂະຫຍັນ ລູກມັນອີ່ຫຼີເດີເດ້ເນາະ ເຮັດນາແຊງ ຈະໄດ້ໄປເປັນພັນລະຍານີ້. ແຕ່ດຸສ່ຳນີ້ກໍຍັງບໍ່ມີຜູ້ເອົາ. ດຸໂພດນະ. ດຸໂພດ. ດຸໂພດ ຈົນບໍ່ມີຜູ້ເອົານະ. ມີຜູ້ເອົາຫັ້ນນະ ໄດ້ຂີ້ຄ້ານລົງແລ້ວໄດ໋. ຫວ່ານເອົາບໍ່ນາແຊງນີ້ນະ? ຫວ່ານເອົາ. ຫວ່ານເອົາ. ແມ່ນ. ຫວ່ານປະໄວ້ເນາະ. ແມ່ນໆ ກ່ຽວມາຈອບເອົາ. ວັນເສົາວັນທິດພັກງານແລ້ວກໍມາກ່ຽວເອົາເນາະ. ແມ່ນ ມາເອົານ້ຳເຂົ້າວັນເສົາວັນທິດ ຖ້າອັນນັ້ນກໍຊິໃຫ້ເຂົາເອົາລົດດູດເອົາ ຖ້າມັນສຸກຫັ້ນນະ ບໍ່ໄດ້ກ່ຽວໃດ. ຄວາມຄິດຂ້ອຍນີ້ນະ. ແມ່ນແຫຼະ. ມັນຈະສະບາຍນະ ມັນດູດແລ້ວແລ້ວກໍ ລົງນາປີຕໍ່ເນາະ. ດູດແລ້ວແລ້ວກໍໃຫ້ເຂົາຂາຍໂລດນະ. ເຮັດໃຫ້ລູກຊາຍບໍ່? ແມ່ນ. ເພາະວ່າບໍ່ໄດ້ເຮັດນາລ້ຽງປີຫັ້ນນະ. ອ້າວ ລູກໃຜເຈົ້າຄົນບ້ານໃດເກາະ? ດົງຢາງນີ້ເນາະ.